ເລີຍວ່ານອນມ່ວນ ນອນລືມຕື່ນເນາະ ຈົນ 2 ໂມງຍັງ. ຄັກເທື່ອໃດນີ້ໃດ ລອງເບິ່ງ ມາ ແລ້ວກໍປັ່ນໄປເລື້ອຍໆ ນັ້ນລະ ນີ້ ແລ່ນເລີຍພີ່ນ້ອງ ທີມງານເຮົາກໍຕ້ອງໄດ້ຢຸດກ່ອນ. ພີ່ນ້ອງ ທີມງານຊ່າງໂບກເຮົາຊິໂບກ ໂບກຈົນແລ້ວແຫຼະ. ມ່ວນບໍ່ນອນເຮືອນໃໝ່ນະ? ມ່ວນ. ມ່ວນບໍ່? ອໍ ຫຼັບຄັກຂະໜາດເນາະ. ໂດຍ. ວ້າວ ຈົນຕາຕູບຕາໂປພຸ້ນ. ປິ່ນໜ້າມາເບິ່ງດູພຸ້ນ. ໃສພຸ້ນ ຂ້ອຍເຂົ້າໄປສ່ອງເບິ່ງເທື່ອໜຶ່ງໄດ໋ ສ່ອງເບິ່ງໃຫ້ເຈົ້ານະ. ຫຼັບ ໂອ້ ຄັກຂະໜາດເນາະ. ຄັກບໍ່? ເຮືອນແປ້ນກັບເຮືອນອັນນີ້ ເຮືອນໂຕໃດຄັກ? ເຮືອນນີ້ບໍ່? ລົມເຢັນຄັກຂະໜາດເນາະ. ເຂົ້າມານອນຊ້ອມໄວ້ເພິ່ນນະ ຈົນຕາຕູບຕາໂປ ສາມພີ່ນ້ອງເຮົາ. 1 ໂມງ 2 ໂມງຍັງແລ້ວ. ເບິ່ງທີມງານສ້າງຈົນລົງ ໂອ້ ເຮັດຈົນຢາກແລ້ວແລ້ວພຸ້ນ. ທາງສາມສາວຫາກະຕື່ນນອນພີ່ນ້ອງ. ນອນລືມຕື່ນຫວາ? ນັ້ນແຫຼະ ເຂົາເຈົ້ານອນມ່ວນກໍເລີຍບໍ່ປຸກເຂົາເຈົ້າ ໃຫ້ເຂົາເຈົ້ານອນຊະຫວາເນາະ. ເພິ່ນຊ້ອມນອນເຮືອນໃໝ່ພີ່ນ້ອງ ນອນຄັກນອນຫຼັບຄັກຫຼັບແນ່ ສາມສາວເພິ່ນ. ເອົ້າ ອັນນີ້ຂະໜາດຍັງບໍ່ທັນໄດ້ປູກະໂລເດ້ເນາະ. ຖ້າປູກະໂລແຮ່ງນອນຫຼັບແຈ້ງ. ໄປວຽກຕໍ່ບໍ່? ໂດຍ. ໂອ້ ໄປເສຍຫຍ້າ ມື້ແລງກໍມາກິນເຂົ້າຢູ່ນີ້ນີ້ ຢາກກິນທອດໄຂ່ນີ້ ໄຂ່ມາແລ້ວ ທອດກິນ. ແຕ່ວ່າບໍ່ມີຂະໜໍ່ ຂະໜໍ່ໝົດແລ້ວ ອ້າຍລືມຊື້ມາ. ບັດອ້າຍເມືອພຸ້ນແຫຼະ ອ້າຍຈັ່ງຊື້ມາ. ບໍ່ມີຂະໜໍ່ກໍແຊບຢູ່ຕິ? ແຊບແລ້ວ. ແຊບບໍ່? ຄັນບໍ່ຊັ້ນກໍຊື້ຂະໜໍ່ຖົງນ້ອຍໆນະມາ ມີຢູ່ບໍ່? ມີ. ຊື້ມາຖົງໜຶ່ງກໍໄດ້ ຊື້ມາທອດ ຊື້ມາທອດກິນມື້ແລງນັ້ນ. ໄຂ່ຊື້ມາລຽບຮ້ອຍແລ້ວ ຫຼືວ່າຈະກິນຕົ້ມໝີ່ບໍ່? ຕົ້ມໝີ່ກໍມີ ໄຂ່ກໍມີ ຕົ້ມໝີ່ກໍມີ ຫຼືວ່າຈະກິນທອດໄຂ່ກໍແລ້ວແຕ່. ເຈົ້າເຮັດມື້ນັ້ນແຊບໄດ໋ ມື້ນັ້ນໄດ໋. ຝີມືວາສະໜາເຮັດມື້ນັ້ນ ສາມສາວເຮັດນີ້ແຊບພີ່ນ້ອງເນາະ. ນອນຈົນຕາຕູບພີ່ນ້ອງ. ປົກກະຕິແລ້ວເພິ່ນເມື່ອຍເນາະ ເມື່ອຍ ເພິ່ນເມື່ອຍ ນອນຖືກນອນບ່ອນເຢັນບ່ອນຄັກ ກໍເລີຍວ່ານອນມ່ວນ ນອນລືມຕື່ນເນາະ ຈົນ 2 ໂມງຍັງ ເພິ່ນຈະໄດ້ຕື່ນເນາະ. ນອນແຕ່ 12 ໂມງ ຕື່ນ 2 ໂມງ ນອນ 2 ຊົ່ວໂມງ ຖືວ່າດີແລ້ວເນາະ ຈັ່ງຕຸ້ຍດີພີມັນ. ສາມສາວເພິ່ນຊິໄປວຽກພີ່ນ້ອງເນາະ ກໍບໍ່ເປັນຫຍັງ ຕອນແລງໆມາເຮົາຈັ່ງວ່າກັນໃໝ່ເນາະ. ຕອນນີ້ໃຫ້ສອງສາວ ສາມສາວເພິ່ນໄປເຮັດວຽກເຮັດງານກ່ອນເນາະ ມາຕອນແລງຈະເຫັນຄວາມປ່ຽນແປງອີກ. ຄັນຝົນບໍ່ຕົກໃດ໋ ຊ່າງອຸ້ມເພິ່ນວ່າຄາດວ່າສອງມື້ ມື້ນີ້ມື້ອື່ນ ໂບກທາງນອກໃຫ້ສຳເລັດ ຄັນຟ້າຝົນເປັນໃຈເນາະ. ຄັນຟ້າຝົນບໍ່ເປັນໃຈກໍຖືວ່າ ແຕ່ປູກນີ້ແຫຼະບໍ່ຝົນ ບໍ່ຝົນເລີຍບໍ່? ແຕ່ປູກນີ້ ໂອ້ ບໍ່ໄດ້ປູກຫົວສີໄຄເນາະ. ຄັນປູກຫົວສີໄຄຈັກວ່າຢຸດເລີຍບໍ່ຈັກ. ເອົາຫົວສີໄຄມາປູກເດີ. ພາວະນາໄວ້ແມ່ນຝົນສອງ ສາວບໍລິສຸດເອົາຫົວສີໄຄປູກແລ້ວຝົນບໍ່ຕົກ ເຂົາເຈົ້າວ່າ. ຄັນສົມມຸດຝົນຕົກແຮງພາຍຸເຂົ້ານີ້ ໃຜວ່າ ຝົນຕົກແລ້ວພໍແຮງແລ້ວເນາະ. ນີ້ ທີມງານຊ່າງເພິ່ນກະໂບກທາງນີ້ແລ້ວ ຂັດທາງນີ້ແລ້ວ ຊິມາເອົາທາງຫຼັງນີ້ເດ້ພີ່ນ້ອງ. ນີ້ ທາງດ້ານຫຼັງຕໍ່ ຖືວ່າເປັນຮູບເປັນຮ່າງແລ້ວພີ່ນ້ອງ. ໂອ້ ຄັກຫຼາຍ ຄັກຫຼາຍ ທີມງານຊ່າງເຮົານີ້ ທີມງານຊ່າງຄຸນນະພາບ. ບໍ່ລອງມາຂັດເບິ່ງບໍ່ນີ້? ຕ້ອງທີມງານບຸນອຸ້ມ ບໍ່ລອງເບິ່ງບໍ່? ຮະ ຄັກເທື່ອໃດນີ້ໃດ? ລອງເບິ່ງ ມາ ມາ ມາຈັກບາດ. ລອງເບິ່ງດູ ຊິສອນໃຫ້ນີ້ ຊິສອນເບິ່ງ. ໂຕນີ້ງ່າຍເດ້ ໂຕນີ້ໄດ໋. ໂຕນີ້ມັນເປັນຊາຍເມັດໃຫຍ່ເດ້ທ່ານຜູ້ຊົມເດີ ມັນກໍເລີຍແບບ ເຮົາກໍເຫັນເປັນເມັດຢູ່ອອກມານີ້. ແຕ່ທີ່ຈິງນີ້ ໂອ້ ຄັນເມັດລຽບໆນີ້ແຮງງາມ ແຕ່ວ່າມັນກໍຈະງາມໄປອີກແບບ. ລອງເບິ່ງ ບໍ່ປຽກວ່າ ຖອດໃສ່ວ່າຖົງມື. ມັນຊິປຽກ ເດ້ ມັນຕ້ອງໄດ້ປັ່ນເດ້. ລອງເບິ່ງ ປູກໄປ ປັ່ນແຕ່ປູນນະ ຢ່າປັ່ນຄົນໃດ໋. ປັ່ນປູນພໍ. ມັກງາມແບບໃດປັ່ນເອົາ. ແບບນັ້ນແຫຼະ. ເຈົ້າກໍເບິ່ງໃນຕາເຈົ້າ ໂຕໃດແບບມັນງາມ ມັນຂີ້ລ້າຍ. ຂີ້ລ້າຍກໍປັ່ນໄປເລື້ອຍໆ. ນັ້ນລະ ນີ້ ເປັນອັນນັ້ນລະບໍ່? ຄັກບໍ່? ຈັບພໍດີມືແມ່ນບໍ່? ໂດຍ. ໂຕນີ້ມັນກ້ອນໃຫຍ່. ນີ້ເຫັນບໍ່? ນີ້ມັນເປັນ ອັນນີ້ຂັດຂຶ້ນໄປ ຍັງບໍ່ທັນໄດ້ຂັດອັນນີ້. ນີ້ເຫັນບໍ່? ຄັກບໍ່? ຂັດໄປທາງພຸ້ນ ໂຕນີ້ເພິ່ນຍັງບໍ່ທັນຂັດ. ທາງພຸ້ນ ຕ່າງກັບເສຍຫຍ້າເນາະ. ຄັນເລືອກເອົາເຮັດໂຕນີ້ກັບເສຍຫຍ້າ ເອົາໂຕໃດ? ຮະ? ຕົວໃດກໍວຽກ ຕົວໃດກໍວຽກ. ໄດ້ໝົດເນາະ. ຢ້ານວ່າເລືອກໄປເປັນກຳມະກອນຊ່າງອຸ້ມໄປແບບນີ້ຕະຫຼອດເລີຍ. ຢ້ານຊ່າງອຸ້ມໄລ່ ຢ້ານຊູມ ຢ້ານຊູມໄລ່ໜີບໍ່? ນີ້ ນີ້ ເວົ້ານີ້ ນີ້ ເຫັນບໍ່? ນັ້ນລະ ເບິ່ງຈາກສາຍຕາ. ເປັນໃດຊ່າງອຸ້ມ ໂອເຄຢູ່ບໍ່? ພໍໄດ້ຢູ່ບໍ່? ໂອເຄຢູ່ເນາະ. ໂຕນີ້ຍັງ ໂຕນີ້ ຫຍັບໄປທາງພຸ້ນ ປັ້ນຂຶ້ນທາງເທິງພຸ້ນ. ຫັ້ນເດ ນັ້ນລະ ນັ້ນລະ. ນີ້ ເຈເຈ ນີ້ແມ່ນໝົດນີ້. ນັ້ນລະ ຍັງຕາຕູ້ ບໍ່ເຫັນຫຍັງບໍ່? ຫາກະຕື່ນນອນເນາະ. ອ້າວ ໃຫ້ທິດາເພິ່ນລອງປັ້ນເບິ່ງ. ເປັນໃດຊ່າງອຸ້ມ ເບິ່ງໃນຕານີ້ ຫູໃນຕາ ໂອເຄຢູ່ຕິ? ເດັກປັ້ນໃໝ່ນີ້ ຍັງເທິງໆອີກໄດ໋. ນີ້ເຫັນບໍ່? ຍັງເປັນຢູ່ນີ້. ນັ້ນລະ. ໃສ່ອີກ ແບບນີ້ອີກນີ້ ໃສ່ຄວາມສູງໃຫ້ເປັນປະໂຫຍດ. ໃສ່ຄວາມສູງໃຫ້ເປັນປະໂຫຍດ ເພິ່ນວ່າ. ປັ້ນໄປ ລ້າງໄໝ? ລ້າງໄໝ? ມັນຢາກສະດຸດແລ້ວນັ້ນ. ປັ້ນ ປຽກ ປຽກມືແລ້ວນັ້ນ. ປຽກກໍປຽກ ເພິ່ນວ່າ. ແລ້ວກໍຝົນມາລະ ແລ້ວກໍຝົນມາອີກແລ້ວ. ເອົາ ປັ້ນຫຍັບໄປ ປັ້ນ ຕົວໃດມັນນັ້ນລະປະກ່ອນ ປະກ່ອນ ໃຫ້ມັນແຫ້ງກ່ອນ. ຈັບມືກ່ອນແມ່ ນີ້ ແບບນີ້ ແບບນີ້ ນີ້ແມ່. ເທິງພີ້ ຫຍັບມາ. ຫຍັບມາເລື້ອຍໆ ບໍ່ປັ້ນຫຼາຍບ່ອນເກົ່ານະ ຫຍັບມາພີ້ ເລື້ອຍໆພີ້. ໃຊ້ຄວາມສູງໃຫ້ເປັນປະໂຫຍດ ນັ້ນລະ. ອ້າວ ໂອເຄ ໄດ້ ໂອເຄແລ້ວ. ຜ່ານບໍ່? ຜ່ານ ຜ່ານເນາະ. ຄັກບໍ່? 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 ໂດຍ ຄັກຢູ່ບໍ່? ຄັກ ຄັກຢູ່ເນາະ. ໂດຍ ລອງເບິ່ງ. ມາ ມາ ລອງ ລອງ ລອງບໍ່? ມາ ມາແມ່. ອ້າວ ເຈົ້ານາຍ ເຈົ້ານາຍວ່າ ລອງ ຕ້ອງໄດ້ສ້າງນຳກັນເດ້ເນາະ ຕ້ອງໄດ້ເຮັດນຳກັນເດ້. ແມ່ນບໍ່? ແມ່ນບໍ່? ຊ່າງອຸ້ມເຮັດນະ. ຫຼືວ່າລອງບໍ່ສົມບູນ ລອງບໍ່ສົມບູນບໍ່? ໄປໄດ້ລະ ໄປເຮັດວຽກມື້ນີ້ ໄປລົງເຮັດວຽກ. ໄປຫຼົກໃນດິນມື້ນີ້ຮະ ຫຼັງຈາກເອົາສາບໃນຝາແລ້ວໄປຫຼົກໃນດິນເອົາ. ຕອນແລງຈັ່ງເຈີກັນເນາະ. ເອົາ ໄປເຮັດວຽກເດີ. ເອົາແລ້ວແມ່ ໝາກມ່ວງໄປກິນນະ. ເດ້ ເອົາໄປກິນ. ອີ່ມແລ້ວ. ໂດຍ ອີ່ມແລ້ວເນາະ. ກິນຕອນທ່ຽງ ກິນຕອນທ່ຽງແລ້ວອີ່ມແລ້ວ. ໂດຍ ຕາກໍຈົນຕູບເນາະ ໃຜກໍໄດ້. ຂ້ອຍແຫ້ງບໍ່ແຈ້ງ. ຢ່າໄປຫຼົກຕົ້ນມັນຖິ້ມເດີ. ແມ່ນພາກັນໄປຫຼົກຕົ້ນມັນເດ້ເນາະ. ມ່ວນນອນ ນອນລືມຕົວ. ຢ່າໄດ້ ບັດໄດ້ເຮືອນ ບັດເຮືອນແລ້ວແລ້ວແຮງຕິກແລ້ວເນາະ. ເຂົາມາປຸກກໍບໍ່ຕື່ນແລ້ວນະ ນອນແຊບນອນນົວ. ເຢັນແຮງ ເຢັນແຮງບໍ່? ນອນຈົນມ່ວນວານ. ມ່ວນແທ້ມ່ວນວ່າເພິ່ນວ່າ. ເອົ້າ ໂອເຄ ໂຊກດີ. ນີ້ຢາກກິນມະມ່ວງກໍເອົານີ້ ເອົາໄປກິນ. ໄດ້ໄໝ? ນີ້ມັນຊິເນົ່າຖິ້ມລານະ. ໄປ ໃຫ້ສາມສາວເພິ່ນໄປເຮັດວຽກພີ່ນ້ອງ. ເຮົາກໍຊິ ຕອນແລງເຈີກັນໃໝ່ເພິ່ນວ່າ. ເພິ່ນກໍມາເຮັດວຽກຢູ່ນີ້ຄືເກົ່າ. ສູ້ໆເດີນາຍຊ່າງ. ໃຫ້ກຳລັງໃຈ. ໂອເຄ ໃຫ້ຊ່າງເຮົາສູ້ຕໍ່ພຸ້ນ. ຊ່າງບຸນອຸ້ມເພິ່ນນີ້ກໍແຢກໆໆໃສ່ໂລດ. ໂອ້ ບືນໃສ່ໂລດເນາະ. ຂອງມັກນີ້ບືນໃສ່ໂລດພີ່ນ້ອງເອີຍ. ອາຊີບເພິ່ນເດ້. ໂອ້ ທາງນີ້ກໍຍິ້ມເປີຍໆ ທາງນີ້ກໍໄດ້. ຄັນວ່າຂອງມັກ ອັນນີ້ກໍຂອງມັກເພິ່ນນີ້. ແຢກໆແຢກໆຢູ່ທາງນີ້ກໍໄດ້ພຸ້ນນະ. ໂອ້ ຮ້ອນແອວຢູ່ພີ່ນ້ອງເອີຍ. ສ້າງສຽງນີ້ກໍ ທີມງານຊ່າງເຮົາທຸກຄົນມາໃນນີ້ນີ້ ໂສດໝົດເນາະ ຍົກເວັ້ນອັນພໍ່ເຖົ້າເນາະ. ພໍ່ເຖົ້າເພິ່ນບໍ່ໂສດແລ້ວ. ພໍ່ເຖົ້າບໍ່ໂສດແລ້ວ. ໂສດຕອນເມຍບໍ່ຢູ່ນີ້. ບໍ່ ເພິ່ນຫຼໍ່ກວ່າໝູ່ ເພິ່ນບໍ່ໂສດ. ເພິ່ນມີເມຍແລ້ວ. ສ້າງສຽງນີ້ຍັງເນາະ ຄັນໃຜມັກພະແນກໂບກ ພະແນກໂບກບໍ່ ພະແນກກອຍປູນບໍ່ ຕິດຕໍ່ຫາຊ່າງສຽງເນາະ. ອັນສ້າງປະເພດແບບຂັດແບບນີ້ເນາະ ໂຄງຫຼັງຄາຫຍັງຕ່າງໆນະ ຊ່າງອຸ້ມ ແລ້ວກໍຊ່າງຕາເນາະ. ສອງຊ່າງນີ້ ຊ່າງໃດກໍໄດ້ເຮົາ ຊ່າງໄດ້ ໄດ້ໝົດທຸກພະແນກຫັ້ນແຫຼະ ແຕ່ວ່າພະແນກທີ່ຖະໜັດຂອງແຕ່ລະຄົນຈະແຕກຕ່າງກັນພີ່ນ້ອງ ແຕ່ເຂົາເຈົ້າແບ່ງໜ້າວຽກກັນໄດ້. ຖືວ່າຊ່ວງເຊົ້າເນາະ ຊ່ວງເຊົ້ານີ້ຖືວ່າດ້ານນີ້ຖືວ່າໂອເຄເລີຍ. ນີ້ ວ້າວ ນີ້ເບິ່ງໄກໆພີ່ນ້ອງ ມາ ຢ່າເຂົ້າທ່າຢູ່ເດ້ເນາະ ຄືຮ້ານຂາຍເຄື່ອງເລີຍເດ້ນີ້ເນາະ. ຢາກລັກສະນະຄືຮ້ານຂາຍເຄື່ອງເລີຍບາດນີ້ ໂບກແລ້ວລະດ້ານໜຶ່ງນີ້ຄືຢາກ ເຮົາແນມເບິ່ງນະ ທາງນີ້ຄືວ່າແລ້ວໝົດເລີຍເນາະ. ຄັນໃສ່ປະຕູປຸບລົງໄປນີ້ກໍບະ ເຂົ້າທີ່ເຂົ້າທາງແລ້ວແຫຼະນີ້. ທີມງານເຮົາກໍຖືວ່າເປັນທີມງານຄຸນນະພາບ ຈັດໜັກຈັດເຕັມເລີຍ ບໍ່ໄດ້ພັກເລີຍ ນັບຕັ້ງແຕ່ມື້ມາທຳອິດ. ຄັນຝົນຟ້າເປັນໃຈນີ້ ໂອ້ ທີມງານເຮົານີ້ເລັ່ງວຽກ ບໍ່ທຳມະດາເລີຍ. ໂບກສາບລຽບຮ້ອຍ. ຮ້ອນເຮົາກໍຕ້ອງເອົາໂຕແຍງເນາະ ແຍງໂຕອັນນັ້ນເລີຍໄດ໋ນີ້. ເບິ່ງພໍ່ເຖົ້າເພິ່ນຮ້ອນນີ້ ຮ້ອນ ພໍ່ເຖົ້ານີ້ກໍໄດ້ແຂງແຮງຂະໜາດເນາະ ຮ້ອນດີ ຮ້ອນຊາຍເນາະ. ຕາຍບໍ່ ໃຄຢູ່ດອກ ເມືອເອົາກຳລັງໃຈມາແລ້ວ ເມືອເອົາກຳລັງໃຈມາແລ້ວເນາະ ເພິ່ນວ່າ ເມືອເອົາກຳລັງໃຈຈາກຄອບຄົວມາແລ້ວເນາະ. ເມຍກໍຊື້ປາ ໃຄກໍບໍ່ເມືອເນາະ ໄດ້ເຫັນໜ້າກໍດີໃຈເນາະ ຖືວ່າຫົວໜ້າເປັນຫ່ວງ ຖືວ່າເປັນຫ່ວງຢູ່ເພິ່ນວ່າ. ໂອເຄ ນີ້ແຫຼະ ເຮົາກໍພໍໄດ້ຢອກໄດ້ລໍ້ກັນເນາະ ພໍໃຫ້ມີກຳລັງໃຈເຮັດວຽກເຮັດງານ ຂອງໃຜຂອງມັນ. ນີ້ ຟ້າຝົນກໍກຳລັງມາໄດ້ ມືດຄຶ້ມມາເລີຍເນາະ. ອັນນີ້ກໍຊ່າງສຽງເນາະ ເມື່ອຄືນນີ້ກໍໄປຫາປູຫາປາ ຈັກໄດ້ຫຼືບໍ່ເມື່ອຄືນໄປຫາປານັ້ນ? ບໍ່ໝານເມື່ອຄືນ ເມື່ອຄືນນີ້ບໍ່ໝານປານໃດ ບໍ່ໝານປານໃດ. ເມື່ອຄືນນີ້ເພິ່ນໄປຫາປູຫາປາພີ່ນ້ອງ ນັ່ງຖ້າປາ ປາບໍ່ມາຫາ ເລີຍບໍ່ໄດ້ກິນປູກິນປາ. ນີ້ ການທີ່ເຮົາຈະໂບກເນາະ ຫຼືວ່າສາບຝາຜະໜັງນີ້ ມັນຕ້ອງເວົ້າເລື່ອງນີ້ແຫຼະ ຜູ້ກອຍປູນ ຫຼືວ່າຜູ້ປະສົມປູນ ຊັ້ນຕົ້ນນີ້ຕ້ອງລະອຽດເນາະ ຄຸກໃຫ້ມັນເຂົ້າກັນເນາະ. ຖ້າໂຕນີ້ລະອຽດໝົດ ຊາຍກັບປູນເຂົ້າກັນໄດ້ເນາະ ມັນກໍຈະໂບກໄດ້ສະບາຍ ເປັນງານຖະໜັດ ເພາະວ່າງານນີ້ເປັນງານທີ່ວ່າຫຍຸ້ງຍາກໃນການໂບກນີ້ເນາະ. ນີ້ ອັນນີ້ມັນຍັງບໍ່ທັນເຊັດໂຕ ຄວາມໝາຍກໍຄືເຮົາໂບກທາງດ້ານນອກ ແລ້ວກໍນ້ຳມັນຈະຊຶມມາທາງດ້ານໃນ ເພາະວ່າເຮົາສີດນ້ຳໃສ່ຝາຜະໜັງໃຫ້ມັນປຽກເນາະ ເພື່ອມັນຈະຍຶດເກາະກັບຝາຜະໜັງໄດ້ດີເນາະ. ແຕ່ວ່ານີ້ເຫັນບໍ່ ເຮົາຫົດນີ້ມັນຈະເປັນຮອຍ ຫຼືວ່າເປັນນ້ຳມັນຈະເຂົ້າມາທາງດ້ານໃນໝົດເນາະ. ແຕ່ວ່າດົນໆໄປນີ້ ເຮົາທາສີທາຫຍັງແລ້ວ ມັນກໍຈະລະອຽດຈົບງາມດີເນາະ. ຖືວ່າຊ່າງເພິ່ນກໍເຮັດໃຫ້ລະອຽດດີ ຈົບງາມ ມາດຕະຖານດີເນາະ. ເອົາ ນີ້ລະພີ່ນ້ອງເອີຍ ເຮືອນສາມສາວກໍຖືວ່າຄືບໜ້າໄປເລື້ອຍໆ ນີ້ໃກ້ແລ້ວ ຝັນໃກ້ຈະເປັນຈິງແລ້ວ ສາມສາວນີ້. ຖືວ່າມື້ກີ້ນີ້ເພິ່ນກໍມານອນຢູ່ນີ້ເດ້ ສາມແມ່ນ້ອງເພິ່ນເດ້ ນອນລຽນກັນຢູ່ນີ້ແຫຼະ. ບໍ່ຕຸກເຂົ້າມາສ່ອງເບິ່ງກໍໄດ້ ຫຼັບຄັກປານຫຍັງເພິ່ນວ່າ. ບໍ່ຫຼັບຈັ່ງໃດເນາະ ທາງນີ້ກໍປ່ອງຢ້ຽມ ຈອດອອກໄປທາງນີ້ກໍເປັນທຳມະຊາດນີ້ ລົມພັດເຢັນສະບາຍເລີຍເນາະ. ມັນກໍເປັນຕາຢາກຫຼັບແທ້ດອກນີ້ເນາະພີ່ນ້ອງ. ຫຼັບດີຫຼັບຄັກ ຫຼັບສຸດຍອດເລີຍແບບນີ້ ຫ້ອງນີ້. ມາທາງດ້ານນີ້ລະບໍ່ຊ່າງອຸ້ມ? ເອົາ ນີ້ ປ່ຽນທິດທາງແລ້ວນີ້ເດ້. ຝົນກໍເລີ່ມຊິມາແລ້ວພີ່ນ້ອງ ມືດຄຶ້ມມາແລ້ວ. ເພິ່ນຊິເລັ່ງໂບກທາງດ້ານຫຼັງຂອງສວນນີ້. ໂອ້ ສວນສາມສາວຢູ່ຕະປຸ ພີ່ນ້ອງ ໄກເຕີບຕົວນີ້ອອກລົງໄປ ໜ້າຈະປະມານ 700 ແມັດ ຕົວນີ້ອອກໄປເນາະ. ນີ້ລະຄືຄວາມຄືບໜ້າຂອງບ້ານສາມສາວ. ຖືວ່າເພິ່ນກະ ຕອນກາງເວັນເພິ່ນກໍຈະມາແວ່ເນາະ ກິນສົ້ມກິນແຊວ ບໍ່ກິນເຂົ້າກໍບໍ່ກິນຊ້ຳ ຢູ່ນີ້ເນາະ. ແລ້ວກໍເພິ່ນກໍມານອນຫຼິ້ນຢູ່ນີ້ ແລ້ວເພິ່ນກໍເຂົ້າໄປເຮັດວຽກຢູ່ພຸ້ນ. ຕອນແລງເພິ່ນຈະ 3-4 ໂມງ 5 ໂມງ ເພິ່ນກໍຈະກັບອອກມາເນາະ. ກໍແບ່ງໜ້າວຽກກັນ ອອກມາເຮັດວຽກ ມາໜຶ້ງເຂົ້າເປົ່າໄຟຊ່ວຍເນາະ. ບາງຄົນກໍເຮັດວຽກຢູ່ເຮືອນ ເຮົາແບ່ງໜ້າວຽກກັນ. ນີ້ຄືຄວາມຄືບໜ້າເນາະ ຄວາມຄືບໜ້າຂອງບ້ານສາມສາວເພິ່ນ ກໍຖືວ່າຄ່ອນຂ້າງໜ້າຈະປະມານ 55 ຫາ 60 ເປີເຊັນໄປແລ້ວພີ່ນ້ອງ. ໂບກແລ້ວລຽບຮ້ອຍເນາະ ກໍຍັງເຫຼືອປູກະໂຫຼ ແລ້ວກະນີ້ເທຄານຍຶດດ້ານໜ້ານີ້ ແລ້ວກະເອົາດິນເຂົ້າຖົມ ແລ້ວກະເທພື້ນເນາະ ເທພື້ນນີ້ລຽບຮ້ອຍເນາະ. ກໍຖືວ່າ ແລ້ວກໍໃສ່ ເຂົາເອີ້ນວ່າປະຕູເລື່ອນເນາະ ປະຕູເລື່ອນ ປະຕູມ້ວນທາງດ້ານໜ້ານີ້ສອງບານເນາະ ແລ້ວກໍໃສ່ປະຕູເນາະ ໃສ່ປະຕູແຕ່ລະ ທັງທາງດ້ານນອກດ້ານໃນ ແລ້ວກໍປ່ອງຢ້ຽມນີ້ໃສ່ ແລ້ວກໍທາສີ ເກັບສີໃຫ້ລະອຽດຈົບງາມເນາະ. ກໍຖືວ່າສຳເລັດໄດ້ພີ່ນ້ອງເອີຍ ເນາະ ເຮືອນສາມສາວເພິ່ນນີ້ກໍໄດ້. ແລ້ວກໍຍັງຫ້ອງນ້ຳເນາະ. ໂອ້ ລືມຫ້ອງນ້ຳ. ຫ້ອງນ້ຳນີ້ຄືຊິແມ່ນໂຕປິດທ້າຍ ຊ່າງອົມເພິ່ນວ່າເນາະ ຊິເອົາປິດທ້າຍເລີຍໂຕຫ້ອງນ້ຳນີ້ ເພາະວ່າກະເທີນເຮົາໄດ້ເຮັດໂຕນີ້ແລ້ວ ໃຫ້ມັນແລ້ວຊະເນາະ. ຖ້າແລ້ວໂຕນີ້ກໍຖືວ່າສຳເລັດເລີຍ. ອັນນີ້ປະໃຫ້ມັນເຊັດໂຕກ່ອນ ໃຫ້ມັນແຫ້ງກ່ອນເນາະ. ຍັງປະມານສ່ຳນີ້ນີ້ ໃຫ້ມັນແຫ້ງກ່ອນ. ນີ້ເພິ່ນເກັບລາຍລະອຽດມາແລ້ວ ໃຫ້ມັນແຫ້ງແລ້ວເພິ່ນຈຶ່ງຈະມາຂັດໂຕນີ້ ຫຼືວ່າປາດຂັດຮຽບຮ້ອຍ ແລ້ວກໍຈະເລີ່ມໂຕນີ້ ເລີ່ມໄປເລື້ອຍໆ ທີມງານເຮົາມື້ນີ້ເນາະ. ຝົນມາແລ້ວ ບາດນີ້ຝົນມາແລ້ວ ຝົນມາແລ້ວ ພີ່ນ້ອງເອີຍ. ນັ້ນ ສອງສາວນີ້ກໍຢຸດເລີຍເນາະ. ຢ້ານຫຍ້າບໍ່ຕາຍຊິບໍ່? ປົບເລີຍບໍ່? ໄປໄຮ່ມາ ປົບ ໄປໄຮ່ກໍປົບມາພີ່ນ້ອງ. ເຈົ້າຕາຍັງຢູ່ຖຽງ ເຈົ້າຕາຢູ່ຖຽງ ບໍ່ຊ່ອຍ ມາປະເລີຍ ເມືອກ່ອນເລີຍເນາະ. ຂີ່ລົດໄຖບໍ່ທ່ານນະ? ລົດໄຖ. ເອົາເຕົາເຂົ້າແດ່ ທິດາ ເອົາເຕົາເຂົ້າແດ່ ເອົາຍັບໆເຂົ້າ ເຂົ້າທາງໃນ ເອົາຖ່ານຍັບເຂົ້າ ຂຶ້ນເທິງກໍໄດ້ ເກັບເຄື່ອງ ງຽດເອົາເລີຍ. ຝົນມາແລ້ວ ຝົນມາແລ້ວ ຊ່າງອຸ້ມເອີຍ ພຸ້ນ ຝົນມາແລ້ວ ຝົນມາແລ້ວ. ມາແຕ່ໄຮ່ເຈີຝົນຕົກ ແລ່ນເລີຍພີ່ນ້ອງ. ທີມງານເຮົາກໍຕ້ອງໄດ້ຢຸດກ່ອນ ຝົນມາແລ້ວ. ນີ້ແຫຼະຄືອຸປະສັກຂອງທີມງານເຮົາ. ບໍ່ເທົ່າໄປກູ້ມອງແລ້ວ. ເພິ່ນຢ້ານເຂົາຮື້ມອງເພິ່ນໄປເນາະ. ນີ້ແຫຼະອຸປະສັກໃນການເຮັດວຽກເຮົາ. ຖືວ່າຊ່ວງເຊົ້ານີ້ຖືວ່າແລ້ວທາງດ້ານນີ້ ແຕ່ວ່າຝົນນີ້ແຫຼະພັດມາອີກເນາະ. ອຸກໃຈນຳຝົນນີ້ນະ. ຄັນຝົນມາແລ້ວ ໂອ້ຍ ເຮັດວຽກກໍຍາກພີ່ນ້ອງເອີຍ. ບັນຍາກາດທ່າມກາງສາຍຝົນ ເຮັດເຮືອນໜ້າຝົນນີ້ ໂອ້ຍ ບໍ່ເປັນຕາເນາະ ເພາະວ່າຝົນມານີ້ຢູ່ກໍບໍ່ໄດ້ນີ້ ບໍ່ມີທີ່ຢູ່ເລີຍ. ແຕ່ເຮົານີ້ກໍໄດ້ ມີແຕ່ອຸປະສັກທັງນັ້ນ. ຫົວໂຈກໆລົງແຫຼະທາງນີ້ ຕ້ອງໄດ້ຢຸດກ່ອນ. ທາງນັ້ນແດດເດ້ລະ ທາງນີ້ມືດຕຶບມາເລີຍ ຝົນຕົກແຮງ ຕ້ອງໄດ້ພັກກ່ອນ. ຝົນມາແລ້ວພີ່ນ້ອງເອີຍ ຝົນແຮງມາກ. ຝົນຕົກແຮງເນາະ. ມີອຸປະສັກໃນການເຮັດວຽກ ໃນການທຳງານເນາະ ຝົນຕົກນີ້ຮຽບຮ້ອຍເລີຍ. ໂອເຄ ມາ ມາ ມາ. ໃນນີ້ ຄົນປູນຊ່ວຍທີມງານສ້າງ. ພໍດີສາມສາວເພິ່ນບໍ່ໄດ້ໄປວຽກ ເນື່ອງຈາກວ່າຝົນຕົກພີ່ນ້ອງ ໃຫ້ເພິ່ນມາເຮັດວຽກຊ່ວຍຊ່າງອຸ້ມເນາະ ມາຍໍຊ່ວຍເນາະ. ເອົາແນວມັນເລີຍ ມັນຈັ່ງ ເອົາ ໃຫ້ຊ່າງສຽງເປັນຜູ້ຕັກ ໃຫ້ສາມສາວເປັນຜູ້ຂົນຊ່ວຍ. ອັນນີ້ລະບໍ່ເນາະ ເຂົາມີອັນບໍ່ດອກ. ເອີ ແຮງຂຶ້ນອີກບາດໜຶ່ງ. ມັນຈຶ່ງມີກຳລັງໃຈສູ້ງານຕໍ່ ເຫັນບໍ່? ອັນນັ້ນກໍຟ້າວຕັກ ຟ້າວຕັກໃຫ້ມັນໝົດ. ເຂົາເຮັດໃຫ້ມັນໝົດ ບໍ່ບຸນ ຟ້າວຕັກ. ອ້າວ ເປັນຄົນສູ້ຊີວິດ. ແນ່ ເຫັນບໍ່? ມັນກໍມີກຳລັງໃຈຂຶ້ນອີກເນາະ. ຮ້ອງເພງກໍເປັນອີກບັດນີ້ ຮ້ອງເພງກໍໄດ້. ສຽງຄໍກໍດີ. ສຽງຄໍກໍດີບໍ່? ໂດຍ. ເກົ່າແຮງອີ່ຫຼີເນາະ ນ້ອງຮອງເນາະ ນ້ອງຮອງເກົ່າ 2019 ເກົ່າອີ່ຫຼີເນາະ. 2100 ອະ. ມັນຕົກງານ ໂອ້ ຊ່ວງນີ້ມັນຈະວ່າປະສົມປູນ ມັນເປັນນັກຮ້ອງໄດ້ໝໍນີ້. ໂອ້ ເປັນນັກຮ້ອງບໍ່ແຕ່ກ່ອນ? ຕົກງານ ຕົກງານເລີຍມາປະສົມປູນເນາະ. ເອີ ແທ້ສຽງກໍບໍ່ດີປານໃດ ກໍຕົກງານແທ້ດອກ. ໂອ້ ໂຕນີ້ບໍ່ໄດ້ອັນນັ້ນເລີຍເນາະ ໂຕນີ້ ນີ້ ໂຕໃໝ່ເລື້ອຍໆ. ເອົາ ໂບກທາງຫຼັງ ຖືວ່າເລັ່ງງານສຸດເລີຍໄດ໋ນີ້ເນາະ. ທາງນີ້ຖືວ່າແຫ້ງແລ້ວ ອີ່ມແລ້ວທາງນີ້ເນາະ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທືຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາມ